ກອງປະຊຸມພົບປະລະຫວ່າງວິທະຍາຄານສັນຕິບານປະຊາຊົນ ກະຊວງປ້ອງກັນຄວາມສະຫງົບ ກັບມະຫາວິທະຍາໄລປ້ອງກັນຄວາມສະຫງົບປະຊາຊົນຫວຽດນາມ ໄດ້ຈັດຂຶ້ນໃນວັນທີ 17 ມິຖຸນາ 2025. ຝ່າຍລາວນຳໂດຍ ພົນຈັດຕະວາປະລິນຍາເອກ ບຸນຊະນະ ສິມມາລາວົງ ຫົວໜ້າອຳນວຍການວິທະຍາຄານສັນຕິບານປະຊາຊົນ, ຝ່າຍຫວຽດນາມນຳໂດຍ ພັນເອກ ຮອງສາດສະດາຈານປະລິນຍາເອກ ຫງວຽນ ເຈິນ ຮຽວ ຮອງຫົວໜ້າອຳນວຍການວິທະຍາໄລປ້ອງກັນຄວາມສະຫງົບປະຊາຊົນຫວຽດນາມ. ມີຄະນະທັງສອງຝ່າຍເຂົ້າຮ່ວມ. ໃນກອງປະຊຸມ, ທັງສອງຝ່າຍໄດ້ຜັດປ່ຽນກັນລາຍງານກ່ຽວກັບສະພາບທີ່ຕັ້ງ, ພາລະບົດບາດໜ້າທີ່ວຽກງານຂອງຕົນໃຫ້ກັນຊາບ ແລະ ໄດ້ປຶກສາຫາລືບັນດາວຽກງານທີ່ສອງຝ່າຍເຄີຍຮ່ວມມືກັນ ແລະ ມີການແລກປ່ຽນໃນໄລຍະຜ່ານມາ ເພື່ອເປັນການທົບທວນຄືນສາຍພົວພັນລະຫວ່າງວິທະຍາຄານສັນຕິບານປະຊາຊົນລາວ ກັບມະຫາວິທະຍາໄລປ້ອງກັນຄວາມສະຫງົບປະຊາຊົນຫວຽດນາມ ເພື່ອເປັນບ່ອນອີງໃນການສ້າງສາຍພົວພັນຮ່ວມມືໃນຕໍ່ໜ້າ. ການພົບປະເຮັດວຽກຮ່ວມກັນລະຫວ່າງສອງຝ່າຍໃນຄັ້ງນີ້ ເປັນການພົບປະທີ່ມີຄວາມໝາຍ ແລະ ມີຄວາມສຳຄັນ, ເຊິ່ງຢູ່ໃນໄລຍະທີ່ການນຳສອງພັກ, ສອງລັດຖະບານ ກໍຄືຫຼາຍພາກສ່ວນ ໄດ້ພ້ອມກັນສ້າງຂະບວນການ, ສ້າງບັນຍາກາດຄຳນັບຊົມເຊີຍຜົນສຳເລັດໃນຫຼາຍດ້ານຢ່າງເປັນຂະບວນຟົດຟື້ນ, ເບີກບານ, ມ່ວນຊື່ນ ແລະ ຄວບຄູ່ກັບການຈັດຕັ້ງປະຕິບັດບົດບັນທຶກການຮ່ວມມືສອງວິທະຍາຄານລາວ-ຫວຽດນາມໃຫ້ປາກົດຜົນເປັນຈິງ. ໃນໄລຍະຜ່ານມາ, ມະຫາວິທະຍາໄລປ້ອງກັນຄວາມສະຫງົບປະຊາຊົນຫວຽດນາມ ໄດ້ສະໜັບສະໜູນ ແລະ ຊ່ວຍເຫຼືອວິທະຍາຄານສັນຕິບານປະຊາຊົນລາວຢ່າງຕໍ່ເນື່ອງ ເພື່ອບັນລຸຈຸດປະສົງ ແລະ ເປົ້າໝາຍ, ໂດຍສະເພາະດ້ານການຊ່ວຍເຫຼືອໃນການຍົກລະດັບການສຶກສາໃຫ້ຖັນແຖວຄູອາຈານໃນຫຼາຍລະດັບ, ມີທັງລະດັບປະລິນຍາຕີ, ປະລິນຍາໂທ, ປະລິນຍາເອກ ຢູ່ສາທາລະນະລັດສັງຄົມນິຍົມຫວຽດນາມ, ສົ່ງຄູອາຈານມາສິດສອນຢູ່ວິທະຍາຄານສັນຕິບານປະຊາຊົນລາວ, ທັງເປັນການຊ່ວຍເຫຼືອແລກປ່ຽນບົດຮຽນທາງດ້ານວິຊາການ, ຝຶກອົບຮົມວຽກງານວິຊາສະເພາະ ແລະ ອື່ນໆ, ເຊິ່ງເປັນການປະກອບສ່ວນເຂົ້າໃນການພັດທະນາກຳລັງປ້ອງກັນຄວາມສະຫງົບລາວ ໃຫ້ມີການເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ. 23 tháng 7 2024 tại thành phố Hồ Chí Minh gồm có bốn nội